ທາງນີ້ນີ້ເຮັດຕ່ຳກວ່າທາງນັ້ນໜ້ອຍເນາະ. ຊິເຮັດຫຼັງຕ່າງຫາກ. ເອົາສ່ຳກັນເລີຍບໍ່ ຫຼືວ່າແນວໃດ? ແມ່ນ ແລ້ວແຕ່ ແຕ່ວ່າທຳມະດາກໍເຮັດຫຼຸດລົງ. ນັ້ນແຫຼະ ຈັ່ງວ່າເຮັດຫຼຸດລົງ. ເອີ ເຮືອນຄົວມັນກໍຫຼຸດ. ໂດຍ ຫຼຸດລົງປະມານສັກ 20 ເຊັນໄດ້ບໍ່ເຈົ້າວ່າ? ຕ່ຳ ຫຼາຍໂພດບໍ່ 20 ເຊັນນະ? ກໍບໍ່ຫຼາຍແລ້ວ 20 40 50 ພຸ້ນແຫຼະ. 40 50 ບໍ່? ເອີ ໂດຍ ໂດຍ 40 50 ຕົວປະມານນັ້ນເນາະ. ຄັນວ່າ 20 ມັນກໍຢ້ານມັນບໍ່ອັນນັ້ນໄດ ໂດຍ ໂດຍ. ນ້ຳບໍ່ໄຫຼຊິພໍແຫ້ງແລ້ວເນາະ. ໄຫຼກັບອຸກອີກແລ້ວຕິ. ເອີ. ມາແຕ່ເຊົ້າເຕີບນີ້ເນາະ. ເອີ ແຕ່ເຊົ້າ ໝາຍຄວາມວ່າຕື່ນແຕ່ເຊົ້າເຕີບຊຸເຈົ້ານີ້ເນາະ. ກໍບໍ່ໄດ້ເຊົ້າດອກ 8 ໂມງເດ້. ໂອ້ ຊ່ຳນີ້ຖືວ່າເຊົ້າເຮົາໄດ໋ນີ້ນະ. ແມ່ນ ຂ້ອຍກຳລັງຊິເມືອແລ້ວ. ອັນນີ້ໄວ້ເຮັດອັນເຫຼັກງັດ ອັນວ່າເຫຼັກປອກ. ເຮັດໂຮງເຮັດງັດໆໃສ່ກັບ ຜູ້ມັດກໍມັດ ເຮັດແບບນີ້ແລ້ວ. ໂດຍ. ເອົາເນາະ ພີ່ນ້ອງເນາະ ຕື່ນເຊົ້າມາກະທາງທີມງານອ້າຍຊ່າງເຮົາຈວດຈາດຂະໜາດເລີຍ ພີ່ນ້ອງເອີຍ. ຄືເຫັນເພິ່ນເທອັນວ່າຕີນເສົາແຫຼະເນາະ ພີ່ນ້ອງເນາະ ເທໝ່ອງຊິວາງອັນເສົາປູນເຮົາລົງຫັ້ນແຫຼະເນາະ. ເພິ່ນມາເຮັດແຕ່ເຊົ້າເຕີບ ໝາຍຄວາມວ່າ ພີ່ນ້ອງເນາະ ລຸງກໍວ່າລຸງມາເຊົ້າເດ້ ພີ່ນ້ອງເອີຍ ມື້ນີ້ກໍເນາະ 7 ໂມງປາຍ ມາຮອດພີ້ກໍຍັງບໍ່ທັນຮອດ 8 ໂມງຊ້ຳ ແຕ່ວ່າເພິ່ນເຮັດແລ້ວນະເນາະ ພີ່ນ້ອງ. ໂອ້ ຈວດຈາດຂະໜາດເລີຍ ພີ່ນ້ອງເອີຍເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ຫຼາຍຄູ່ຫຼາຍຄົນກໍຄອມເມັນເຂົ້າມາ ໂອ້ຍ ວ່າລຸງເຮີມເນາະ ທຸ່ມເທຂະໜາດເລີຍ ເຮືອນສາວກົງມີ ວ່າຊັ້ນວ່າ ເຮັດປານຊິໄວ້ຢູ່ເອງ ວ່າຊັ້ນວ່າ. ໂອ້ຍ ພີ່ນ້ອງເອີຍ ເອົາແຕ່ຊິເວົ້າ ເອົາແຕ່ຊິວ່າເນາະ ພີ່ນ້ອງເນາະ. ກະລຸງມີງົບປະມານ ກະເຮົາເຮັດທີ່ຜ່ານມາກະທຸກຫຼັງຄາເຮືອນທີ່ລຸງຮັບຜິດຊອບຢູ່ ອັນນີ້ນີ້ຄືເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນ ເຮົາກໍຕ້ອງຕາມໃຈເພິ່ນ ເງິນເພິ່ນນະ ພີ່ນ້ອງເນາະ. ພີ່ນ້ອງຢ່າຄິດແນວໃດກໍຕາມແຕ່ ພີ່ນ້ອງບາງຄົນວ່າ ໂອ້ຍ ບໍ່ແມ່ນສາວກົງມີກັບລຸງເຮີມຄົບຫາເບິ່ງໃຈກັນບໍ່ ນູ່ນນີ້ນັ້ນ ພີ່ນ້ອງເນາະ. ອັນນີ້ກໍແລ້ວແຕ່ພີ່ນ້ອງຊິຄິດເດີ ພີ່ນ້ອງເດີເນາະ. ຄືລຸງເຮັດທີ່ຜ່ານມາກໍເຮືອນສາວຄຳ ເຮືອນສາວມອນ ລຸງເຮັດແລ້ວເປັນຫຼັງໆ ຫຼັງໆໄປ. ອັນນີ້ກະທາງຜູ້ໃຫຍ່ໃຈດີເພິ່ນ ເພິ່ນຢາກໃຫ້ເຮັດແບບນີ້ ທາງຜູ້ໃຫຍ່ທາງບ່າວບຸນສາລະວັນເນາະ. ຕອນແລກເພິ່ນສັ່ງມາ 12 ເສົາ ແລ້ວເພິ່ນສັ່ງມາເພີ່ມອີກສາມເສົາ. ໂຕນີ້ກໍເປັນເຈດຕະນາຂອງເພິ່ນ ລຸງບໍ່ຮູ້ນຳເພິ່ນເນາະ. ແຕ່ວ່າເງິນຄ່າຈ້າງນີ້ທາງອ້າຍຮັກລຸງ ອ້າຍຜູ້ເພິ່ນເຮັດເຮືອນສາວມອນສາວຄຳຫັ້ນແຫຼະ ເພິ່ນຢາກຊົດຊ່ອຍນ້ອງ ເພິ່ນກະເຮັດໃຫ້ ເພິ່ນກະຝາກເງິນມາຈ້າງໃຫ້. ແລະພີ່ນ້ອງຢາກເວົ້າຫຍັງກໍຕາມແຕ່ເນາະ ພີ່ນ້ອງເນາະ ຄິດເຫັນລູກເມຍລຸງແດ່ເນາະ ພີ່ນ້ອງເນາະ. ແມ່ນ້ອງເນເນ່ລາວກໍຢູ່ບ້ານ ລາວກໍເບິ່ງຄລິບຄືກັນ ລາວກໍໄດ້ຍິນພີ່ນ້ອງຄອມເມັນເຂົ້າມາແບບນີ້ກໍບໍ່ສະບາຍໃຈ ລຸງເອງກໍບໍ່ສະບາຍໃຈ ພີ່ນ້ອງເນາະ. ຖ້າພີ່ນ້ອງຊິຄິດແບບນັ້ນ ເຮົາກໍຊິໄປຊ່ອຍໃຜໄດ້ລະ ພີ່ນ້ອງເນາະ. ຄັນເວົ້າພື້ນວ່າເຮົາເຮັດວຽກເຮັດງານ ເຮົາເຮັດແບບນີ້ແຕ່ໃດມາແລ້ວ ແລະພີ່ນ້ອງຊິມາເຈາະຈົງແບບນີ້ ມັນກະແລ້ວແຕ່ພີ່ນ້ອງຊິຄິດ ລຸງກໍບໍ່ຖຽງໃຜນະ ພີ່ນ້ອງ. ເພາະວ່າເຮົາເວົ້າໄປ ຫຼືວ່າອະທິບາຍໄປ ພີ່ນ້ອງເພິ່ນບໍ່ເຂົ້າໃຈ ເພິ່ນກໍບໍ່ເຂົ້າໃຈຄືເກົ່ານະ ພີ່ນ້ອງ. ບາງຄູ່ບາງຄົນວ່າ ໂອ້ຍ ພາວະນາໃຫ້ນ້ອງກົງມີລອດຈາກອີ່ຫຍັງ ຈາກຄວາມບໍ່ດີຂອງລຸງຈັ່ງຊັ້ນຊີ້ ທີ່ຜ່ານມາລຸງກໍຊ່ອຍມາຫຼາຍຕໍ່ຫຼາຍເຄສນະ ພີ່ນ້ອງ. ເຮືອນນ້ອງອຸໄທ ເຮືອນສະເພາະນ້ອງໆເພິ່ນເປັນຜູ້ຍິງ ສະເພາະນ້ອງໆເພິ່ນເປັນແມ່ຮ້າງແມ່ໝ້າຍ ລຸງກໍຊ່ອຍມາຫຼາຍຫຼັງລະ. ແຕ່ວ່າລຸງກໍແປກຄືກັນ ຫຼືວ່າເບິດແນວເວົ້າ ຫຼືວ່າບໍ່ມີແນວເວົ້າແລ້ວເນາະ. ອັນນີ້ຢາກໃຫ້ເຂົ້າໃຈກັນເດີ ພີ່ນ້ອງເດີ ເພາະວ່າລຸງກໍມີຄອບຄົວແລ້ວເນາະ ມີລູກມີເມຍແລ້ວ ກໍບໍ່ຄິດເຫັນໂຕລຸງ ກໍຄິດເຫັນທາງລູກທາງເມຍລຸງນຳແດ່ເນາະ. ຊິເວົ້າຫຍັງຄຳຫຍັງກໍ ໃຫ້ຄິດເຫັນໃຈຜູ້ອື່ນນຳ ເອົາໃຈເພິ່ນມາໃສ່ໃຈໂຕນຳ ບໍ່ແມ່ນວ່າຄິດຢາກເວົ້າຫຍັງກໍເວົ້າ ຄອມເມັນຫຍັງກໍຄອມເມັນມາ ແທບຈະທຸກຊ່ອງ ທີ່ແບບຄອມເມັນເຂົ້າໄປໂດຍທີ່ມັນບໍ່ດີບໍ່ງາມຫັ້ນແຫຼະ. ແນວໃດກໍຕາມແຕ່ດອກພີ່ນ້ອງເອີຍເນາະ ເພິ່ນຢາກເວົ້າຫຍັງກໍເວົ້າ ລຸງບໍ່ຊີຣຽສດອກ ແຕ່ວ່າເວົ້າໃຫ້ເຂົ້າໃຈວ່າມີຄອບຄົວ ມີລູກມີເມຍເນາະ ບາງເທື່ອລຸງບໍ່ໄດ້ຄິດຫຍັງຫຼາຍ ແຕ່ລູກເມຍລຸງຄິດ ພີ່ນ້ອງກໍຕ້ອງເຂົ້າໃຈເນາະ. ບາງຄັ້ງບາງຄາວເອົາແຕ່ຄວາມສະໜຸກປາກຕົວເອງ ເອົາແຕ່ຄວາມຄິດສ່ວນໂຕຂອງຕົວເອງມາເຮັດໃຫ້ຄົນອື່ນທຸກໃຈ ເຮົາກໍເປັນບາບເປັນກຳນະພີ່ນ້ອງເອີຍເນາະ. ຢາກໃຫ້ຄິດເບິ່ງໃຫ້ດີວ່າຕົວເອງເວົ້າໄປນະ ມັນດີບໍ່ ຫຼືວ່າມັນບໍ່ດີຕໍ່ຄົນອື່ນເຂົາ. ຢາກເວົ້າສ່ຳນີ້ລະ ແຕ່ວ່າເລື່ອງການງານລຸງກໍລຸຍເຕັມທີ່ຄືເກົ່າ ໃຜຈະເວົ້າຫຍັງກໍເວົ້າພີ່ນ້ອງເນາະ ວ່າເງິນລຸງເປັນຄົນຈ້າງເນາະພີ່ນ້ອງເນາະ. ອ້າຍເພິ່ນໃຫ້ລຸງມາຈ້າງທາງຊ່າງເພິ່ນເຮັດ ກະເຮືອນມັນກະເປັນຫຍັງຄືແພງແທ້ ວ່າຕິ. ແມ່ນແຫຼະ ຄັນວ່າຄື 3-4 ປີທີ່ແລ້ວມັນກະຖືກ ແຕ່ຊຸມື້ນີ້ ຍົກຕົວຢ່າງເຮືອນນ້ອງແຕງກິງ 200-300 ລ້ານ ເພາະ 130 ປາຍລ້ານ ເວົ້າຜິດລະພີ່ນ້ອງເອີຍເນາະ 130 ປາຍລ້ານ ເພິ່ນຈັ່ງເຮັດໃຫ້ ບໍ່ແມ່ນວ່າຖືກໆ. ພີ່ນ້ອງບາງຄົນບໍ່ເຂົ້າໃຈວ່າຈ້າງແພງຈັ່ງຊັ້ນຊີ້ ລຸງກໍຕໍ່ໃຫ້ລາວ 25 ລາວກໍເວົ້າລົດລົງມາອີກ 20 ລ້ານ ກໍຖືວ່າພໍຟັງເນາະພີ່ນ້ອງເນາະ. ເຂົ້າກັບນ້ຳລາວຫາກິນເອງລາວ ເຮົາມີກໍໃຫ້ ເຮົາບໍ່ມີກໍບໍ່ເປັນຫຍັງ ນ້ຳຈິດນ້ຳໃຈເຮົາ ຢູ່ທີ່ວ່າເຮົາມີໃຫ້ເພິ່ນບໍ່ເນາະ. ເອົາ ເວົ້າຫຼາຍກໍມັນຊິຍາວພີ່ນ້ອງເອີຍເນາະ ໄປເບິ່ງການເບິ່ງງານກ່ອນວ່າມັນຄືບໜ້າໄປຮອດໃສລະ. ເຮົາກໍຢາກໃຫ້ພີ່ນ້ອງເຂົ້າໃຈນຳກັນວ່າ ທີ່ພີ່ນ້ອງເວົ້າ ຫຼືວ່າທີ່ອັນວ່າ FC ວ່າ ຈັກຊິເວົ້າແນວໃດ ລຸງກໍໄດ້ເນາະພີ່ນ້ອງ. ເຮົາຫ້າມຄວາມຄິດ ຫ້າມຄວາມເວົ້າຄົນບໍ່ໄດ້ດອກ ຈັກຊິຫ້າມແບບໃດ ຈັກຊິເວົ້າແບບໃດເນາະ ລຸງກໍໄດ້. ມີແຕ່ວ່າເຮົາກໍເຮັດດີເທົ່າທີ່ເຮົາເຮັດນັ້ນແຫຼະພີ່ນ້ອງເອີຍເນາະ. ໂດຍ ໄປພີ່ນ້ອງເອີຍ ໂທ້ ພີ່ນ້ອງເອີຍເນາະ ມາຮອດ ບໍ່ແມ່ນເພິ່ນເທເບິດແລ້ວບໍ່ອັນນີ້ນະ? ໂອ້ ຍັງຢູ່ເນາະ ກໍນຶກວ່າເທແຫຼະ ຄືຊິແມ່ນທາງນີ້ເທນີ້. ນີ້ເດ້ ເທແລ້ວພີ່ນ້ອງເອີຍເນາະ ເຫັນບໍ່ລະຫື? ນີ້ ໂອ້ຍ ມັນຢາກມືດໆແດ່ໜ້ອຍໜຶ່ງເນາະ. ໂດຍ ມີວ່າມັນສຸກ ມັນບໍ່ສຸກ ມັນບໍ່ໄດ້ຕົບ ມັນໄປຊື່. ອັນໃດ? ວ່າມັນມີແຕ່ຫວານນີ້ສຸກ. ກໍປິດມາມື້ນີ້. ໂດຍ ໄປຖ່າຍໜັກແລ້ວກໍມີຫອມໆ ໄດ້ສຸກແລ້ວແຫຼະ. ເອົາ ສະບາຍດີເດີອ້າຍເດີ ສະບາຍດີເດີເຈົ້າ. ໂດຍ ສະບາຍດີຍາມເຊົ້າໆ. ທາງນີ້ນີ້ເຮັດຕ່ຳກວ່າທາງນັ້ນໜ້ອຍເນາະ. ຊິເຮັດຫຼັງຕ່າງຫາກ. ເອົາສ່ຳກັນເລີຍບໍ່ ຫຼືວ່າແນວໃດ? ແລ້ວແຕ່ ແຕ່ວ່າທຳມະດາກໍເຮັດຫຼຸດລົງ. ນັ້ນແຫຼະ ຈັ່ງວ່າເຮັດຫຼຸດລົງ. ເຮືອນຄົວມັນກໍຫຼຸດ. ໂດຍ ຫຼຸດລົງປະມານສັກ 20 ເຊັນໄດ້ບໍ່ເຈົ້າວ່າ? ຕ່ຳ ຫຼາຍໂພດບໍ່ 20 ເຊັນນະ? ກໍບໍ່ຫຼາຍແລ້ວ 20 40-50 ພຸ້ນແຫຼະ. 40-50 ບໍ່? ໂດຍ ໂດຍ 40-50 ຕົວປະມານນັ້ນເນາະ. ຄັນວ່າ 20 ມັນກໍຢ້ານມັນບໍ່ອັນນັ້ນໄດ ໂດຍ ໂດຍ. ນ້ຳບໍ່ໄຫຼກໍພໍແຫ້ງແລ້ວເນາະ. ໄຫຼກັບອຸກອີກແລ້ວຕິ. ມາແຕ່ເຊົ້າເຕີບນີ້ເນາະ. ແຕ່ເຊົ້າ ໝາຍຄວາມວ່າຕື່ນແຕ່ເຊົ້າເຕີບຊຸເຈົ້ານີ້ເນາະ. ກໍບໍ່ໄດ້ເຊົ້າດອກ 8 ໂມງເດ້. ໂອ້ ສ່ຳນີ້ຖືວ່າເຊົ້າເຮົາໄດ໋ນີ້ນະ. ແມ່ນ. ຂ້ອຍກຳລັງຊິເມືອແລ້ວ. ອັນນີ້ໄວ້ເຮັດອັນເຫຼັກງັດ ອັນວ່າເຫຼັກປອກ. ເຮັດໂຮງມັນເຮັດງັດໆໃສ່ກັບ ຜູ້ມັດກໍມັດ ເຮັດກໍມັນແລ້ວ. ໂດຍ. ຕ້ອງເຄີຍເຮັດແດ່ ຈັ່ງເພິ່ນຈັ່ງເຮັດເປັນອັນນີ້ກໍໄດ້ ຄັນບໍ່ເຄີຍເຮັດນີ້ກໍ ແທະໄປແທະມາມັນບໍ່ເຊິງອີກເນາະ. ໂດຍ ຂະມັງຄືກັນໄດ໋ ອັນນີ້ກໍໄດ້. ງົງຄືກັນ ສາມແຈ ສີ່ແຈກໍບໍ່ເປັນ ມັນງົງເລີຍ. ເອົ້າ ຕ້ອງມີບອກມາ. ໂດຍ ເປັບຊີບໍ່? ມາແມ່ນ. ໄດ້ເອົາອັນວ່ານັ້ນມາຢູ່ບໍ່? ຈອກມາຢູ່ບໍ່? ມີຢູ່ ມີຢູ່ເນາະ ສອງໜ່ວຍ ໂດຍ ໂດຍ. ບໍ່ຊິແລ່ນລົງໄປຊື້ໝູຍັງບໍ່ທັນດອກພໍ່ໄກ່ເອີຍ ມື້ນີ້ນະ. ມື້ໃດກໍໄດ້ ຄັນເຮົາຕອກ ເຮົາຕອກຕະປູໃສ່ຕາໜ່າງກ່ອນ. ແລ້ວແລ້ວບໍ່? ມີແລ້ວບໍ່ຕະປູ? ຕະປູທີ່ເຫຼືອເຮັດຄອກໝູມື້ນັ້ນເດ້ຫະ. ນີ້ເດ້ນີ້. ເອີ ເອົາໄປແລ້ວ ໂດຍ ມີຕອກເລີຍ ໝົດແລ້ວ. ພໍດີບໍ່ອ້າຍ? ເອົາຈັກເຊັນອັນນີ້? ຕ້ອງວັດຄັກແນ່ບໍ່ອ້າຍ ນີ້ກໍໄດ້? ເອີ ມັດແລ້ວໃສ່ຄານມັນໄປເຂົ້າຄານ. ໂດຍ. ເຫຼັກປອກເພິ່ນຊື້ມາຈັກເຊັນຊະນີ້? 5 ເຊັນ. ໂອ້ ບໍ່ພໍເດີ 5 ເຊັນ. ບໍ່ພໍ ຍັງຂີ້ຮ້າຍ ລັບ ໆ ມັນຫຼາຍຄານເດ້. ໂດຍ 40-50 ພຸ້ນແຫຼະເຮົາວ່າ ເນາະ. ເອົາເຫຼັກນ້ອຍສ່ຳນີ້ບໍ່ ຫຼືວ່າເອົາເຫຼັກຫົກ ເຫຼັກຫຍັງ? ເຫຼັກອັນນີ້ມັນເຫຼັກຫຍັງແທ້ໂຕນີ້ວະ? ເຫຼັກສີ່. ເອີ ຜູ້ເພິ່ນຊື້ມາແລ້ວເຮົາຕ້ອງຖາມເພິ່ນ ເພິ່ນໜ້າຈະສັ່ງມາຜິດບໍ່? ຊິເອົາຕົວນ້ອຍກໍເອົາ ເອົາສ່ຳກັນກໍໄດ້. ໂດຍ ຕົວນ້ອຍສ່ຳນີ້ກໍໄດ້ດອກວ່າອ້າຍ. ໄດ້ ເນາະ. ມັນກໍບໍ່ໄດ້ໜັກດອກເນາະ ມັນກອດປູນໄວ້ຊື່ ໆ. ໂດຍ ເສົານີ້ກໍຄືກັນນີ້ ໂດຍ ກໍຊິເອົາເຫຼັກສ່ຳນີ້ເນາະ ເຮົາວ່າເນາະ. ເຫຼັກປອກໝູ່ນີ້ແລ້ວກໍເຮັດຢູ່ນີ້ກໍ ໂດຍ ອັນນີ້ນີ້ໝາຍຄວາມວ່າຕ້ອງເຮັດຫຼາຍອັນເຕີບໄດ໋ນີ້ເນາະ. ຫຼາຍແລ້ວ ຄູ່ຄານແລ້ວມັດເຫຼັກໃສ່ 200-300 ພຸ້ນແຫຼະ. ເອີ ເຄາະໝູອີກແລ້ວ. ເອີ ລູກໝາມາຫົດ ອັນນີ້ມັນຊິເປັນບໍ່? ອັນນີ້ລະງ່າຍມື້ນັ້ນ ເຮັດອັນນີ້ສາຍເລີຍ. ມັນຕ້ອງວ່າເຮັດຊ່ອຍກັນຫຼາຍຄົນເຮັດນະ ມັນຈັ່ງໄດ້ໄວ. ຄັນຜູ້ໜຶ່ງຜູ້ດຽວເຮັດນີ້ກໍ ໂອ້ຍ ບໍ່ໄດ້ງ່າຍດອກ. ກິນເຂົ້າເຊົ້າມາແລ້ວບໍ່? ປັ້ນແລ້ວ ປັ້ນແລ້ວ. ຈັກອີນາງເພິ່ນເຮັດຫຍັງກິນບຸນນະ ກໍມີ ປັ້ນກິນໂລດແລ້ວ. ໄດ້ລູກຈັກຄົນ ອ້າຍຊ່າງ? ໄດ້ສອງ ໄດ້ສອງຄົນ. ເມຍບໍ່ໄດ້ ເມຍແຫຼະ ເອົາໄດ້ ນາຍຊ່າງ ມັນບໍ່ແມ່ນ ບໍ່ແມ່ນລູກເຮົາ ລູກເມຍຕິ? ເອີ ລູກເມຍແຫຼະ ນາຍຊ່າງມີລູກ ນາຍຊ່າງມີລູກ. ໂດຍ ໂດຍ. ໂອ້ ຂໍອະນຸຍາດຖາມ ອ້າຍຊື່ຫຍັງອ້າຍ ເຮົາຈະໄດ້ເອີ້ນຖືກ. ເຂົາອັດຕອບ ໄສ ຮະ? ໄສ ອ້າຍໄສ ໄສ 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 ອ້າຍໄສເນາະ ຄຳໄສ. ອໍ ອ້າຍໄສ. ໂດຍ ອ້າຍໄດ້ສາ ເຈົ້າຊື່ຫຍັງເຈົ້ານະ? ຮະ? ຫັນ ຫັນ ອ້າຍຫັນ. ເຈົ້າໄດ້ອ້າຍ? ຄຳບອນ ອ້າຍຄຳບອນ. ອັນນັ້ນໄດ້ຮູ້ແລ້ວ ຕົວນັ້ນມາຖາມກໍໄດ້ພີ່ນ້ອງ ຕົວນັ້ນ ໃສ່ໂຢ ໃສ່ໂຢ ຢ່າມັນໃສ່ໂຢ. ໂດຍ ຄົນຫາໄຊນີ້ຮູ້ແລ້ວ ຄົນຫາໄຊນະ. ລຸ້ນນັ້ນນີ້ຕ້ອງຕາກແດດໄດ໋ ຕົວນັ້ນຢາກມາໄດ໋ ຕົວນັ້ນໄດ໋. ຄັນວ່າຖືກໜາວຖືກຫຍັງບໍ່ຄ່ອຍປານໃດ. ເອີ ຕ້ອງພໍແດດຕົວນັ້ນນະ. ດູມັນແຂງແຮງຢູ່ດອກ. ໂດຍ ຄັນພໍແດດນີ້ຫ້າວຢູ່ຕົວນັ້ນນະ. ເສື້ອແຂນຍາວ ຄັນວ່າພໍຝົນພໍຫຍັງນີ້ໜາວຕົວນັ້ນນະ. ເສື້ອແຂນຍາວກໍບໍ່ໃສ່. ໂດຍ ເອົາ ມີແຕ່ວ່ານີ້ ຕັ້ງເສົາເທຄານໄດ້ແລ້ວນີ້ ຊິໃຫ້ເພິ່ນນັ້ນວ່າ ເຮັດຫຼັງຄາຄອກໝູໃຫ້ນຳພີ່ນ້ອງເອີຍເນາະ. ບາງຄົນວ່າເຮັດໃຫຍ່ແທ້ວ່າຊັ້ນວ່າ ໂອ້ ຈັກຊິວ່າແນວໃດ ເພິ່ນສັ່ງມາແນວນີ້ ແລ້ວບໍ່ແລ້ວກໍຈັ່ງວ່າກັນອີກເທື່ອໜຶ່ງເນາະອ້າຍເນາະ. ແມ່ນ ເພິ່ນໃຫ້ເຮັດແບບນີ້ ເພິ່ນກໍຊິຊ່ອຍໄດ້ສ່ຳທີ່ເພິ່ນຊ່ອຍຫັ້ນແຫຼະ. ຕັ້ງເສົາເທຄານຂຶ້ນແລ້ວ ມັນບໍ່ມີແນວອັນຕໍ່ ເຮົາກະໂຈະໄວ້ກ່ອນ ເຮົາກະໄດ້. ທາງອັນວ່າ ພະອາຈານພີ່ນ້ອງເອີຍ ເພິ່ນໂທມາມື້ເຊົ້ານີ້ ເພິ່ນວ່າຢາກໃຫ້ອັນ ສ່ຳກັນວ່າຊັ້ນວ່າ ຢ້ານເສົາສູງເສົາຕ່ຳ. ໂອ້ຍ ກໍບໍ່ເສົາສູງເສົາຕ່ຳດອກວ່າ ຊິເສົາສູງເສົາຕ່ຳໄດ້ຈັ່ງໃດເນາະ. ເສົາຕ່ຳແລ້ວ ມັນຕ່ຳມັນສູງກໍມີແຕ່ວ່າເສົາມັນບໍ່ສ່ຳກັນ ອັນວ່າເຮົາເຮັດຫຼຸດເຮັດ ເອີ ເກີນແລ້ວເນາະ. ໂຄ້ງທາງນີ້ ໂຄ້ງນີ້ ໂດຍ ມັນສະເໝີ ກັນແຫຼະ. ແຕ່ວ່າໂຕເຮືອນໃຫຍ່ນະໃຫ້ມັນສະເໝີກັນໜ້ອຍເນາະ. ແມ່ນ. ພະອາຈານເພິ່ນໂທມາຫານ້ອງມື້ເຊົ້ານີ້ ແຕ່ວ່າເພິ່ນກະບໍ່ໄດ້ຄຸຍຫຍັງຫຼາຍດອກ ເຮົາກໍບໍ່ໄດ້ຄຸຍກັບເພິ່ນ ເພາະວ່າເພິ່ນໃຫ້ບ່າວບຸນເຮັດວຽກໃຫ້ເພິ່ນ ກໍເລີຍ ນີ້ ແມ່ນຫຍັງອັນນ້ອຍໆນີ້ນະ? ຕູ້ ລຳໂພງ. ລຳໂພງເປີດອັນນີ້ແຫຼະ ອໍ ໃຫ້ມັນດັງໆເດັ່ນໜ້ອຍໜຶ່ງ. ໂທ້ ພີ່ນ້ອງເອີຍ ລຳໂພງອ້າຍລາວກະນີ້ ຊິເອົາຫຼຸດຈາກເຮືອນໃຫຍ່ຈັກເຊັນອ້າຍຄິດວ່າ? ເອົາທີ່ແບບວ່າງາມອ້າຍຫັ້ນແຫຼະ ເຮົາກໍບໍ່ຮູ້ຄືກັນໃນໂຕນີ້ກໍໄດ້. 40 ເນາະ. ເອົາ 40 ເນາະ. ໂດຍ ເອົາຫຼຸດຈາກໂຕເຮືອນໃຫຍ່ລົງມາປະມານ 40 ເຊັນເນາະ. ແມ່ນ. ເພາະວ່າໂຕ 40 ກໍໄດ້ແລ້ວ ຫ້ອງມັນບໍ່ໃຫຍ່ປານໃດ. ໂດຍ ຫ້ອງມັນ 3 ແມັດໜຶ່ງເນາະ. ທາງຫຼັງນີ້ 3 ແມັດເດ້ພີ່ນ້ອງເອີຍ ຫ້ອງລະ 3 ແມັດ. ປາດໂທ້ ຮ້ອນແຕ່ເຊົ້າແທ້ອັນນີ້ບໍ່? ແດດມື້ນີ້ສະຫງັດເດີ ບໍ່ມີລົມເດີມື້ນີ້ເດີ ເບິ່ງແມ່ ເນາະ. ອາກາດ ອີກໜຶ່ງກໍຝົນ. ຄັນວ່າ ຕອນແລງ ຄັນວ່າຕັ້ງແລ້ວໆກໍໄຄດອກ ຕັ້ງອັນເສົາຮຽບຮ້ອຍກໍໄດ້ ບໍ່ແມ່ນຫຍັງດອກ ດຽວມັນດິນ ມັນຊິຊຸລົງດິນ ອັນວ່າເສົາຫັ້ນຕິ. ອໍ ບໍ່ໄດ້ນ້ຳໄຫຼ ປາດໆເອົາ ຂຸດ ໂດຍ ຂຸດແບ່ງໄປໃຫ້ມັນອອກທາງໃໝ່. ແຕ່ວ່າເພິ່ນປັບດິນບໍ່ຄ່ອຍພຽງປານໃດເນາະ. ເຂົາຜູ້ປັບໜ້າດິນຕົວນີ້ແຫຼະ. ໂດຍ ມັນເຈີຍຂຶ້ນມາແບບນີ້. ແຈນັ້ນຈັບລະດັບບໍ່ໄດ້ຈ້ະ. ແມ່ນ. ມັນຊິຈັບລຳໃໝ່ ຈັບໃໝ່ເນາະ. ເພິ່ນ ຈັບໃໝ່. ໂດຍ ແຕ່ວ່າເພິ່ນປັບມັນບໍ່ໄດ້ລະດັບມັນນະ ແບບວ່າມັນ ຜູ້ພອດອັນນັ້ນແຫຼະ ເອົາ ໂດຍ ພອດເອົາລົງໄດ້ເປືອກງາມນະດິນ. ບໍ່ ຕອນນັ້ນ ຊ່ວງນັ້ນມັນກໍໜ້າແລ້ງຢູ່ແລ້ວ ຄັນວ່າເຮົາໃຫ້ເພິ່ນມາຈົກເອົາດິນນັ້ນ ຄືຊິຄັກເຮົາວ່ານະ. ຄັກ ພຽງຄັກ ເນາະ. ຈົກເອົາ ຈົກເອົາແບບວ່າຈົກນີ້ ແຕ່ວ່າໃຫ້ມັນຕ່ຳກວ່ານີ້ໜ້ອຍໜຶ່ງ ແຕ່ວ່າບໍ່ໃຫ້ມັນສູງປານນີ້ຫັ້ນນະ. ຊ່ວງໃນບ້ານເຂົາຖົມເຮືອນນັ້ນເດ້. ໂດຍ ເອົາໄປໃຫ້ ເຂົາເຈົ້າຈົກດິນຂາຍນະ. ແຕ່ມັນຢາກສູງເທິງໆ ມັນຢາກຄ້ອຍລົງລຸ່ມພຸ້ນແດ່ ແຕ່ກໍບໍ່ເປັນຫຍັງດອກຫວາ ຄັນວ່ານັ້ນກໍມີແຕ່ວ່າເຮັດຄອງເອົາ ຜູ້ເພິ່ນຢູ່ພຸ້ນດອກຫວາ ຜູ້ເຮົາບໍ່ເຮັດແລ້ວ ແລ້ວກໍແລ້ວດອກເຮົານະ. ເຂົາຜູ້ຢູ່ເລິກເຂົາອະນາໄມເອົາເອງແຫຼະ. ໂດຍ ທາງອັນວ່າ ຜູ້ໃຫຍ່ເພິ່ນວ່າຢາກໃຫ້ເຮັດຫ້ອງນ້ຳໃນໂຕເລີຍ ກໍຊິເຮັດເຮືອນຄົວຫ້ອງໜຶ່ງ ເຮັດຫ້ອງນ້ຳຫ້ອງໜຶ່ງແຫຼະ. ໄດ້ ກໍອອກມາເບິ່ງນີ້ ເນາະ. ເບິ່ງໂຄເບິ່ງ ໂດຍ ໄດ້ ເບິ່ງນີ້ຫ້ອງນ້ຳກໍໄດ້ ເຮັດເບິ່ງໃດກໍໄດ້. ໂດຍ ເຮົາມາຢູ່ຄົນລະຫຼັງນີ້ ທີ່ລົງມາກໍຊິ 20 ເມັດເລີຍ. ແມ່ນ. ໄຄແດ່ ດຸມກໍມັນຂຸດງ່າຍແດ່ ດິນມັນອັນນີ້. ຕົວນັ້ນພໍດີຖືກຕົວໄມ້ ກ້ອນຫີນແຂງຢູ່ພື້ນຕົວນັ້ນ. ໂດຍ ພຸ້ງດິນແກ່ນເລີຍຕົວນັ້ນ. ເທໄດ້ຈັກດຸມໄດ້ຊະອ້າຍ ອັນວ່າເທ ອັນວ່ານີ້ນີ້ ເທເສົາອັນນີ້ນີ້ ຫົກເຈັດດຸມເລີຍຕິ. ນ້ຳກໍໄຫຼຄ່ອຍພີ່ນ້ອງເອີຍ ຕໍ່ມາແຕ່ໄກໂພດ ຕໍ່ມາແຕ່ປຸບ. ນ້ຳມັນໄຫຼບໍ່ແຮງ. ທາງນີ້ອ້າຍເພິ່ນກໍອັນນີ້ແຫຼະເນາະ ມີແຕ່ວ່າເອົາຕາມ ນີ້ແຫຼະເນາະ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ອັນນີ້ກະຈຸດປະສົງຂອງຜູ້ໃຫຍ່ໃຈດີເພິ່ນ ເຮົາຊິເວົ້າຫຍັງຫຼາຍກໍບໍ່ໄດ້ເນາະ ພີ່ນ້ອງເນາະ ແລ້ວແຕ່ເພິ່ນຊິສັ່ງງານມາ ເຮົາເປັນຜູ້ດຳເນີນງານ ເຮົາເປັນຜູ້ເຮັດໃຫ້ເພິ່ນ ເຮົາກະ ເພິ່ນສັ່ງແບບໃດມາກະ ເຮົາກະເຮັດຕາມນັ້ນແຫຼະເນາະ ພີ່ນ້ອງເນາະ. ບາງຄົນກະ ໂອ້ຍ ເວົ້າບໍ່ຮັກສານ້ຳໃຈ ເວົ້າງ່າຍໆຊະເນາະ ພີ່ນ້ອງເນາະ. ຄິດຈະເວົ້າຫຍັງກະເວົ້າຫັ້ນນະ ພີ່ນ້ອງເອີຍເນາະ. ລຸງກະບໍ່ຈັກຄວາມຊິວ່າລະ ເຮົາກະເຮັດສ່ຳທີ່ເຮົາເຮັດໄດ້. ຜູ້ໃຫຍ່ໃຈດີເພິ່ນສັ່ງມາແບບໃດກະເຮັດຕາມທີ່ເພິ່ນບອກຫັ້ນແຫຼະ. ເຮົາກະນີ້ ສະບາຍດີເດີຕຸພໍ່ເດີ. ໂດຍ ອັນວ່າເຮືອນນີ້ນະ ຍໍພ້ອມກັນບໍ່ກັບອັນເຮືອນແມ່ໃຈດີ? ແລ້ວແຕ່ລູກ ເອົາກັນນັ້ນແຫຼະວ່າ. ຄັນວ່າຍໍພ້ອມກັນກໍມີແຕ່ວ່າໄປບອກເພິ່ນໄວ້ເນາະ ໄປບອກພີ່ນ້ອງມາ ແລ້ວກໍຍໍ ແລ້ວກໍເສົາໂຕນີ້ຍໍໄວ້ຂຶ້ນເສົາໜຶ່ງກ່ອນກໍໄດ້ ໂຕນີ້ນະ. ໂດຍ ໂດຍ. ເພາະວ່າໂຕນີ້ມັນຕ້ອງຍໍຂຶ້ນເທື່ອລະເສົານະພໍ່. ແມ່ນໆ. ຍໍເຮືອນໃຈດີໄດ້ ກໍຫຼືວ່າມາຍໍເຮືອນສາວກົງມີ ຫຼືວ່າຍໍວ່າສາວກົງມີກ່ອນເສົາໜຶ່ງ ແລ້ວຈະໄປນອນເຮືອນໃຈດີພຸ້ນກໍໄດ້ນະພໍ່ເນາະ. ໂດຍໆ. ມີແຕ່ວ່າເຮົາຊິໄປຫາເລາະເບິ່ງຊື້ຫຍັງນະ ເຄື່ອງທີ່ໃສ່ເສົາເອກມັນຫັ້ນແຫຼະ. ນີ້ໆ ຕາມພໍ່ເວົ້າ ຄັນວ່າໄດ້ຫັ້ນນະ ບໍ່ໄດ້ແລ້ວກໍແລ້ວລູກເອີຍ. ເພາະວ່າບໍ່ໄດ້ກໍເອົາ ຈຳເປັນເອົາແຕ່ໜໍ່ກ້ວຍ ແລ້ວກໍໜໍ່ອ້ອຍ. ໂດຍ. ແລ້ວກໍໃບຄູນ ໃບຄູນໃບຍໍເນາະ. ຍໍ ຖ້າວ່າໄດ້ນ້ຳເຕົ້າ. ໂດຍ. ໄດ້ຊ່ຳນີ້ກໍໄດ້. ໂດຍ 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 ໂດຍ. ແລ້ວກໍໃສ່ໄດ້. ໂດຍ ໃສ່ຂອງເນາະພໍ່ເນາະ. ໂດຍ. ໃສ່ຂອງຕິບເຂົ້າ. ໂດຍ ຕິບເຂົ້າ ໝົດເທົ່ານັ້ນແຫຼະ. ໂດຍ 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 ມາໃສ່ ເພາະວ່າໃສ່ເສົາເອກມັນຊື່ດອກພີ່ນ້ອງເອີຍ ເສົາ. ເພາະເຮົາຢາກມັດແຕ່ເສົາໂຕໃດ ເສົາທາງເທິງນັ້ນ ເບື້ອງຫົວນັ້ນກໍເອົາທາງກາງບໍ່ ຫຼືເອົາແຈ? ເອົາທາງກາງຫັ້ນແຫຼະ ສ່ວນຫຼາຍມີແຕ່ທາງກາງ. ໂດຍ. ມັດເອົາແລ້ວກໍມີແຕ່ໃຫ້ເສົາໜຶ່ງຂຶ້ນກໍໄດ້. ເສົາ ມັດເສົາດຽວ ມີແຕ່ຍໍເສົາດຽວຂຶ້ນ ແລ້ວກໍມື້ໜ້າຈະຍໍຕາມຫຼັງກໍໄດ້. ໄດ້ ໄດ້ ແມ່ນ. ເນາະພໍ່ເນາະ. ໄປແລ້ວ ໂດຍ ຍໍແຕ່ເສົາໜຶ່ງ ອັນພໍດີໄປຕັ້ງເສົາເຂົານັ້ນ ຍໍເສົາ. ໂດຍ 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 ໂດຍ. ນັ້ນແຫຼະ ຄືយើងໄປມື້ແລງ. យើងປະນາ យើងຊິມື້ແລງນະ. ຍໍເສົາດຽວນະດີ. ເອົາ ສະບາຍດີເດີເຈົ້າ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ເອົາຕະປູນັ້ນກໍໄດ້ລູກ. ຮະ? ຕະປູນັ້ນກໍໄດ້ຕອກ. ໄດ້ ມັນບໍ່ເປັນຫຍັງ ໄດ້ຄືກັນ. ຕະປູເຄາະໝູເດ້ ນີ້ເຄາະໝູ ຕະປູ ຢູ່ພຸ້ນເດີ ຕະປູເຄາະໝູພຸ້ນ. ໂດຍ ໂດຍ ເອົາມາຕອກໂລດ ບໍ່ເປັນຫຍັງ. ໂດຍ. ຄັນວ່າມັນ ຖາມລຸງກ່ອນ. ໂດຍ ໂດຍ ໄດ້ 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 ຊິເປັນຫຍັງ. ໂດຍ. ໂດຍ ຕ້ອງດຶງ ດຶງ ໂດຍ ຕ້ອງດຶງສອງຄົນ ຕ້ອງ ມັນວ່ານີ້ນະ ຕ້ອງໄປດຶງສອງຄົນ. ແມ່ນ. ມັນດຶງແລ້ວເຮົາຈຶ່ງຕອກ ຕອກແລ້ວຈັ່ງທາງພື້ນມັນນະ ຈັ່ງກອຍປູນກັບອັນວ່າແຮ່ຊາຍ ເທເອົາ ປະມານສອບໜຶ່ງແຫຼະ ປູນກະເທປະມານໄດ້ຢູ່ດອກສອບໜຶ່ງ. ສອບຕໍ່ ເທຕໍ່ລຸ່ມເນາະ. ໂດຍ ໂດຍ ເທຕີນມັນນະອ້າຍ ຄັນບໍ່ເທມັນກະຊິບໍ່ນີ້. ໂດຍ ເອົາເນາະ ພີ່ນ້ອງເນາະ ມີແຕ່ວ່າສຳລັບຄລິບນີ້ກະລຸງຂໍອະນຸຍາດຈົບຄລິບກ່ອນເດີ ພີ່ນ້ອງເດີ. ຈັ່ງໃດຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ຂໍໃຫ້ສຸຂະພາບພະນາໄມແຂງແຮງ ຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມ ທີ່ເຂົ້າມາເປັນກຳລັງແຮງໃຈ ເຂົ້າມາເປັນຫ່ວງເປັນໃຍເນາະ ພີ່ນ້ອງເນາະ. ຄອມເມັນເຂົ້າມາຕິມາເຕືອນ ມາເວົ້າມາວ່າກັນເນາະ ພີ່ນ້ອງເນາະ. ຂອບຄຸນ ຂອບຄຸນຫຼາຍໆ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ສຳລັບຄລິບນີ້ໄປເດີ ພີ່ນ້ອງເດີ. ເອົາ ບາຍບາຍ ສະບາຍດີເດີ ພີ່ນ້ອງເດີ.